ບາຍດີຕອນແລງເດີທຸກຄົນ. ອັນນີ້ເຮົາມາເປີດຄລິບຢູ່ເຂດສີໄຄເນາະ. ທາງຫຼັງເຮົາຈະມາແຕ່ທາງຕະຫຼາດສີໄຄທຸກຄົນ, ເຮົາມາເປີດຄລິບຢູ່ນີ້. ເຮົາຊິພາທຸກຄົນກ່ຽວໄປນີ້ທຸກຄົນເນາະ, ທາງໜ້ານີ້ ແລ້ວກໍໄປແຄມຂອງພຸ້ນແຫຼະນີ້, ໂອມກັບຢູ່ນີ້ ແລ້ວກໍລ້ຽວເຂົ້າໄປ ກັບຄືນໄປພຸ້ນ ແລ້ວກໍເຂົ້າໄປສີບຸນເຮືອງທົ່ງລະເລາະແຄມຂອງລົງໄປທາງນັ້ນພຸ້ນເນາະ. ດຽວເບິ່ງຍາມແລງມື້ນີ້ເປັນຈັ່ງໃດເນາະ. ເມື່ອວານນີ້ເຮົາກໍໄປຖ່າຍພາບມຸມສູງຢູ່ທາງນັ້ນໃຫ້ທຸກທ່ານໄດ້ເບິ່ງ. ມື້ນີ້ຝົນຕົກທຸກຄົນ, ຕອນນີ້ກໍມິບໆຢູ່, ມັນກໍບໍ່ພໍປຽກດອກ. ຝົນໄລ່ແວະ. ໄປ ເລາະຕໍ່ທຸກຄົນ. ຊິພາເບິ່ງອັນນ່າ ເສັ້ນທາງລຽບແຄມຂອງເດີ ຄລິບນີ້ນະ. ພາເລາະຍາມແລງອີກຕາມເຄີຍ. ທາງໜ້າເຮົາ ອັນນີ້ເປັນເສັ້ນທາງເລກທີ 13 ເໜືອທຸກຄົນ. ທາງໜ້າເຮົາກໍຈະໄປພຸ້ນແຫຼະ ໄປອັນນ່າ ວັງວຽງບໍ ໄປນັ້ນພຸ້ນແຫຼະ ຫຼັກ 52 ບໍ ໄປຂຶ້ນທາງເໜືອພຸ້ນແຫຼະ. ແຕ່ກ່ອນເຮົາກໍຂຶ້ນໄປຊຽງຂວາງກໍໄປທາງນີ້ຄືກັນເນາະ 13 ເໜືອ, ແຕ່ວ່າຍາມນີ້ຫຼາຍປີແລ້ວຜ່ານມາ ເຂົາເຈົ້າໄປທາງອັນນ່າ ໄປທາງອັນນ່າ ປາກ ໄປທາງບໍລິຄຳໄຊນະ. ລົດຟູດແພນດ້ານີ້ແລ່ນໄວໆ ບໍ່ມີລໍເລີຍບາງຄົນກໍໄດ້. ເຈົ້າອັນນ່າ ຂຶ້ນອັນນ່າ ແມ່ນຫຍັງເກາະ ມັນຂຶ້ນແອັບເດ້ ແອັບເຂົາເຈົ້າ ກະລຸນາສົ່ງໃຫ້ທັນເວລາ ກະລຸນາສົ່ງໃຫ້ທັນເວລາ ແລ້ວເຂົາລະໄປຕາມແອັບ ໄວ ໄວເປັນໄວເລີຍ. ບ່ອນສາກລົດໄຟຟ້າຢູ່ນີ້ກໍມີແລ້ວເດ້ ຫຼາຍເນາະ. ອັນນີ້ເຂດສີໄຄທຸກຄົນ. ຄ່ອຍເລາະໄປ ຝົນຍຸຍ ແດດບໍ່ຮ້ອນ. ຕອນນີ້ປະມານ 6 ໂມງແລງແລ້ວເດີທຸກຄົນ 6 ໂມງແລງ. ເປັນວັດ ໂອ້ ເບິ່ງນັ້ນລົດສິນຄ້າເຂົາເຈົ້າມາເນາະ. ນີ້ເປັນອັນນ່າ ເທັກເປັນບານີ້ ວັດຄັບ F1 ຄັບ ເຂົາເຈົ້າຂາຍເຝີຂາຍຫຍັງຢູ່ນີ້. ນີ້ເດິກມາແລ້ວຄົນຫຼາຍເດ້ ເທັກບານີ້. ໄປທາງໜ້າເຂດຕະຫຼາດສີໄຄທຸກຄົນ. ເຮົາຊິພາເຂົ້າຕະຫຼາດໝາກໄມ້ສົດສີໄຄນີ້. ຂຽນໃສ່ນີ້ ຕະຫຼາດຂາຍໝາກໄມ້ສົດ. ເຄື່ອງມານີ້ຫຼາຍເດ້ ໝາກໄມ້ກໍໄດ້ ເໜືອຮອດໃຕ້ເດ້ມານີ້. ກໍມາແຕ່ຫວຽດນາມ ມາແຕ່ຈີນ ມາລົງນີ້. ຕອນນີ້ເຂົາປິດແລ້ວສ່ວນຫຼາຍ ເຂົາເຈົ້າຂາຍສົ່ງຂາຍຍ່ອຍຢູ່ໃນນີ້ ຂາຍຍົກ. ດຽວນີ້ປິດໝົດລະ ມາຕອນແລງ. ຕະຫຼາດໝາກໄມ້ສົດສີໄຄ ອັນນີ້ນະ ໝາກໄມ້ກວາງຕຸ້ງ. ເຮົາມານີ້ເຂົ້າທາງເບື້ອງໜ້າ ແລ້ວກໍໄປສອດອອກທາງນີ້ ສອດອອກເຂດບ້ານສີບຸນເຮືອງ ທົ່ງ. ລົດຕ່າງແຂວງເຂົາເຈົ້າມາຈອດນຳອັນນີ້ເລີຍ. ທາງໜ້າເຂດສີໄຄ ຂອງສີບຸນເຮືອງ ໜ້າຈະຂຶ້ນກັບສີບຸນເຮືອງ. ຂາຍດິນພ້ອມໂກດັງ. ໂອ້ ເຂົາເຈົ້າຕິດປ້າຍຂາຍທຸກຄົນ. ຜູ້ໃດຢາກໄດ້ມາຊື້ເດີ. ທາງຄອນກຣີດແບບນີ້ເຂົ້າມາ ດິນວ່າງຫຼາຍຢູ່ເດ້. ນີ້ຈະເປັນອັນນ່າ ຫ້ອງແຖວອາພາດເມັນ ອັນນີ້ຍັງບໍ່ມີຄົນເຊົ່າເຕັມເນາະ ອັນນີ້ເນາະ. ລາຄາໜ້າຈະສູງເຕີບຢູ່ເດ້ ຕາມເຮົາເບິ່ງ. ສ່ວນຫຼາຍນີ້ຢາກເຕັມເບິດເດ້ ຫ້ອງແຖວຫ້ອງພັກ ກໍຂຶ້ນກັບບາງຈຸດເນາະ ຂຶ້ນກັບບ່ອນ ເຂດຈຸດເສດຖະກິດບໍ່ ແມ່ນຫຍັງຕ່າງໆຫັ້ນນະ ມັນຈະອັນນັ້ນ ຄືຢູ່ເຂດຊັງຈຽງນີ້ແອອັດເລີຍ ຫ້ອງແຖວຫ້ອງຫຍັງນີ້ ໂອ້ ເຕັມຕະຫຼອດ ຊອກຫ້ອງວ່າງນີ້ຍາກເລີຍ. ໃນທາງໜ້ານີ້ອອກສອດໃສ່ເສັ້ນທາງເຂົ້າໄປທາງຕະຫຼາດເກົ້າລ້ຽວ ລ້ຽວຂວາ ລ້ຽວຂວາກັບເຂົ້າໄປທາງຕະຫຼາດສີໄຄ. ມັນເຂົ້າທາງໜ້າໄປ ສີບຸນເຮືອງທົ່ງ ຫ້ອງການບ້ານສີບຸນເຮືອງທົ່ງທາງໜ້າ ໄປທາງນັ້ນເປັນສີໄຄ. ໂອ້ ຕົ້ນຈຳປານີ້ເນາະ ງາມເນາະ. ຢຽບທາງແຄມຂອງເຂົ້າໃນ. ໂອ້ ຜູ້ສາວໄປ. ລຽບທາງສີໄຄທົ່ງ. ໂອ້ ນີ້ເຂົາເຈົ້າຂາຍດິນ ມ້າງເຮືອນອອກແລ້ວຂາຍ. ຕົ້ນໝາກນ້ຳນົມນີ້ ປຶບ ອໍ ສອດໃສ່ແຄມຂອງແລ້ວ ຍາມແລງມື້ນີ້ທຸກຄົນ. ປຶບ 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 ທາງນີ້ສຸດໄປບໍ່ໄດ້ທາງນັ້ນ. ມີຕົ້ນໝາກຫຸ່ງຢູ່ນີ້ນຳເດ້ນີ້. ອໍ ສາວໄປທາງໜ້າ. ໂອ້ ນ້ຳຂອງນີ້ຂຶ້ນຫຼາຍຢູ່ເດີທຸກຄົນເອີຍ ຝົນຕົກ. ໂອ້ ທາງລຸ່ມນີ້ມີເຮືອຫຼາຍ ມີເຮືອເຂົາເຈົ້າຢູ່ລຸ່ມບັກເລີຍລະ. ມີເຮືອ ມີສວນຜັກ ສວນຕົ້ນໝາກຫອມ ໝາກຫຸ່ງ. ລຽບແຄມຂອງຂຶ້ນເມືອທາງຫາດຊາຍດອນຈັນທຸກຄົນ. ເປັນວັດນະ. ໂອ້ ນີ້ຜູ້ສາວ. ໂອ້ ອາກາດເຢັນດີທຸກຄົນເອີຍ. ອາກາດເຢັນດີ. ຢູ່ນີ້ມີເຮືອນໄມ້ຊົງລາວເດີມເດີທຸກຄົນ ຢູ່ນີ້ນະ ນີ້ ຜູ້ໃດຢາກໄດ້ມາຊື້ ເພິ່ນຕິດປ້າຍຂາຍຢູ່ນີ້ ຕິດຢູ່ນີ້ດົນເຕີບແລ້ວເດ້. ຜູ້ໃດຢາກໄດ້ມາຊື້ ມາເອົາ ເປັນເຮືອນໄມ້ຊົງລາວເດີມແບບນີ້ ເຫັນບໍ່? ມີຕົ້ນຂາມຕົ້ນໜຶ່ງຢູ່ໜ້າເຮືອນເພິ່ນນີ້ ມີເບີໂທມີຫຍັງນີ້ທຸກຄົນ ນີ້ບົນນີ້ ມີເບີໂທແບບນີ້ເລີຍ ໃຫ້ເຊົ່າ ແລະ ຂາຍນີ້. ຜູ້ໃດຢາກຊື້ແບບຢູ່ກໍໄດ້ ຫຼືວ່າຊິຂາຍກໍໄດ້ ຫຼືວ່າຊິເຮັດເປັນຮ້ານອາຫອກອາຫານຢູ່ແຖວນີ້ກໍໄດ້ ນີ້ດິນກວ້າງຢູ່ເດ້. ທາງເຂົ້າໄດ້ທາງນັ້ນໄດ້ທາງນີ້ເດ້ ທຳເລດີເດ້. ມີບັນໄດຂຶ້ນເດ້. ມີບັນໄດຂຶ້ນແບບນີ້ໃນເຮືອນ. ໂອ້ ເນາະ ຄັກເດ້ແບບນີ້. ຜູ້ໃດຢາກຊື້ເນາະ ຊື້ນຳເພິ່ນໄດ້. ດຽວເຮົາຊິຖ່າຍລົງຄລິບສັ້ນກ່ອນ. ໂອເຄ ໄປຕໍ່ທຸກຄົນ. ທີ່ເຮົາຈອດຖ່າຍເຮືອນໃຫ້ທຸກຄົນໄດ້ເບິ່ງເນາະ ບາງເທື່ອບາງຄົນບາງທ່ານຢາກໄດ້ ຢູ່ໃກ້ກັບລັດວິສາຫະກິດນ້ຳປະປານະຄອນຫຼວງ ສາຂາສີໄຄ. ນ້ຳປະປານີ້ເພິ່ນເອົານັ້ນເລີຍເດ້. ໂອ້ ເພິ່ນເຮັດໃໝ່ເນາະ ວາງອ່າງບັກໃຫຍ່ໆເລີຍນີ້ທຸກຄົນ. ນ້ຳເພິ່ນເອົາຂຶ້ນມາແຕ່ພີ້ ນ້ຳຂອງ ຂຶ້ນມາແລ້ວມາຕອງ ແລ້ວກໍຈຶ່ງແຈກຈ່າຍ. ເຮັດໃໝ່ ໃຫຍ່ເລີຍ. ໂອ້ ນ້ຳ ຂອງນີ້ກໍຫຼາຍຂຶ້ນຫຼາຍຢູ່ເດ້ທຸກຄົນ ມັນກໍໄຫຼແຮງເຕີບ. ນີ້ຮ້ານອາຫານຢູ່ນີ້ເພິ່ນກໍຂາຍຄືກັນ ຕົວນີ້ທຸກຄົນ ຂາຍເປັນກິດຈະການເລີຍນີ້ ນີ້ວ່າຂາຍດິນພ້ອມກິດຈະການນີ້ ຖ້າຜູ້ໃດຢາກສານຕໍ່ເນາະ ສາມາດມາຫາເພິ່ນໄດ້ ໂທ ຫຼືວ່າໂທ ເຮົາຖ່າຍອັນນ່າ ມື້ກີ້ຫັ້ນເຫັນມີເບີໂທມີຫຍັງຢູ່ຫັ້ນ ເຈົ້າຂາຍຫຍັງນີ້ ຄົນຫຼາຍໆ ຄົນຕອນແລງມາລະ. ເສັ້ນທາງແຄມຂອງຍາມແລງ ພາເລາະອັບເດດເນາະ. ໂອ້ ນີ້ເຂົາເຈົ້າປູກອັນນັ້ນຄັກເລີຍ ປູກຜັກໃສ່ແຄມນ້ຳ ງາມດີ. ໂອ້ ນີ້ເຂົາເຈົ້າກຳລັງອະນາໄມ ຕັດຫຍ້າໃໝ່ເດ້ ເປັນບ່ອນຍ່າງບ່ອນແລ່ນເນາະ ຢ້ານງູຢ້ານງຽວເດ້ ບ່ອນທາງຍ່າງອັນນີ້ ມັນຮົກຫຼາຍ. ມີຫ້ອງການປົກຄອງບ້ານສີໄຄທ່າເຂດນີ້ ເປັນວັດບຸນຊ່ວງເຮືອສີໄຄທ່າ ແມ່ນເພິ່ນຊ່ວງຢູ່ເຂດນີ້ເລີຍທຸກຄົນ. ຢູ່ບ່ອນເຮົາຢູ່ປັດຈຸບັນນີ້ເລີຍແຫຼະ ທາງລຸ່ມມັນມີສວນມີຫຍັງ ມີໂຮງເຮືອຢູ່ນີ້ ເຫັນບໍ່ ໂຮງເຮືອ ໂຮງເຮືອອີ່ຫົງແມ່ຍ່າ ເພິ່ນເອົາປະໄວ້ ຮອດບຸນຊ່ວງເຮືອທ່າວັດຈັນບໍ່ ຫຼືວ່າມີແຂ່ງຢູ່ບ່ອນອື່ນ ເພິ່ນກໍເອົາໄປແຂ່ງເນາະ ໄປຊ່ວງ. ຕົວນີ້ກໍດິນໃຫ້ເຊົ່າເດ້ ມັນຕິດປ້າຍເຊົ່າຢູ່ ພຽງໜ້າທາງລະດິນຕົວນີ້. ທາງໜ້າເຮົາເຂດບໍລິເວນດ້ານຫຼັງຂອງອັນນ່ານະ ຂອງອັນນ່າທະນາຄານ ບ່ອນອອກໜ້າສະໜາມບິນວັດໄຕມານະ. ສະໜາມ SCB ຫວາ. ມີຄະລືຫາດ ມີພະລາຊະວັງ ໂອ້ ໃຫຍ່ເລີຍ. ຢູ່ນີ້ກໍກຳລັງເຮັດຢູ່ໃນອີກເນາະ ໂຮງແຮມຫຼາຍໆເລີຍ ຂຶ້ນມາຫຼາຍເຕີບລະ. ເປັນຄະລືຫາດ ເປັນພະລາຊະວັງເຂົາເຈົ້າກຳລັງເຮັດຢູ່. ງາມເນາະ ໂອ້ ໃຫຍ່ງາມເລີຍ. ເຮົາເຫັນແຕ່ຕອນຈອມປາຍເດ້ນີ້ ຖ້າເຫັນມັນໝົດແລ້ວ ໂອ້ ເຂົ້າໄປທາງໃນແຮງຄັກເລີຍ. ທາງຫຼັງເຮົາທາງນີ້ ໄປທາງນີ້ຈະເປັນດອນຊິງຊູ່ ໄປທາງນັ້ນເປັນດອນຢູ່ພຸ້ນ. ດອກໄຟເພິ່ນໄຕ້ໄວເນາະ ຮຸ່ງເລີຍ. ຕັ້ງໂມງເດ້ ຍາມນີ້ມັນນານຄ່ຳເນາະ. ນີ້ 6 ໂມງປາຍ 7 ໂມງຍັງຮຸ່ງລະ ແຕ່ວ່າອາກາດຍັງ ຟ້າຍັງບໍ່ມືດເນາະ. ໂອ້ ຄະລືຫາດເຈົ້າ ກຳແພງກໍບັກຫຼູຫຼາເລີຍ ຈຳໂບ້ມາ ຈຳໂບ້ນີ້ ຄ່ອຍໆຫາຍໆໄປລະ ລົດຈຳໂບ້ ເພາະມີລົດເຂົ້າມາໃໝ່ຫຼາຍນະ. ໂອ້ ໄວລຸ້ນເນາະ ເຂົາເຈົ້າ ຄົນບັງປາກິສຖານເດ້ ປາກິສຖານ ບັງກະລາເທດ. ເບື້ອງນີ້ນີ້ ດ້ານຫຼັງຂອງໂຮງແຮມແດນສະຫວັນນີ້ ກຳແພງເພິ່ນເຮັດຍາວຮອດພີ້. ອັນນີ້ເປັນກຳແພງຂອງຄະລືຫາດນັ້ນແຫຼະເນາະ ເພິ່ນມ້າງແລ້ວໂຮງແຮມແດນສະຫວັນ. ອັນນີ້ມີອ້ອມທາງລົງ. ນີ້ເປັນຈຸດວັດແທກນ້ຳໄດ້ຢູ່ນີ້ ແລ້ວກໍຕິດກ້ອງຕິດຫຍັງ ມີກ້ອງ ຈຸດວັດແທກຢູ່ລຸ່ມ. ໄປ ຂີ່ລົງໄປລຸ່ມ. ບໍ່ແມ່ນຂຶ້ນ ບໍ່ແມ່ນລົງໄປລຸ່ມ ຂຶ້ນເທິງ. ລົງໄປລຸ່ມຕ້ອງແມ່ນທາງຫຼັງເຮົາພຸ້ນ. ສ່ວນຫຼາຍເຮົາບໍ່ມັກເວົ້າຜິດເນາະ ເພາະວ່າເຂົ້າໃຈຕາມສາຍນ້ຳຢູ່ທາງເບື້ອງຂວາມືເຮົາເດ້. ບັນຍາກາດສົດຢູ່ເຂດນີ້. ຮ້ານອາຫານຈີນຫັ້ນໄປແລ້ວ ຍຸບແລ້ວຫັ້ນ ຄົນໄປບໍ່ລອດເນາະ. ມີຮ້ານອາຫານຈີນຢູ່ຫັ້ນມາເປີດໃໝ່. ໄປ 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 ສິ່ງລອຍເລີຍ. ໂອ້ ຄົນມາຍ່າງອອກກຳລັງກາຍຫຼາຍເນາະ ຍາມແລງໆມາແລ້ວເຕັມເລີຍ. ຮ້ານອາຫານເດ້ນີ້ ຕົວນີ້ ຫາດຊາຍດອນຈັນ ນ້ຳຂອງຫາດຊາຍດອນຈັນ. ໂອ້ ເຮືອເຂົາເຈົ້າໄປທາງຫຼັງເຮົາ ເຮືອຫາປາ. ເຮົາໄປຊື່ແລ້ວທຸກຄົນ ເລາະບ້ານເຂົ້າໄປທາງນີ້. ໂອ້ ຢ່າໄປແຄມເລີຍຊະ ຊິພາເລາະບ້ານຊອດອອກທາງນັ້ນພຸ້ນ. ໂອ້ ເລາະບ້ານກໍດີເນາະທຸກຄົນເນາະ ທາງນີ້ກໍແຄມຂອງກໍເປັນແບບນີ້. ດຽວເຮົາເຂົ້າອັນນີ້ໄປ ເຂົ້າຫ້ອງມື້ນັ້ນຈະເປັນການເລາະບ້ານ ຫາດເຂດຫາດຊາຍດອນຈັນ ນີ້ເຂົ້ານີ້ ແລ້ວກໍໄປຊອດອອກເຂດບ້ານສີຖານເລີຍທຸກຄົນ ອ້ອມທາງນັ້ນຫະ ເລາະໄປນີ້ນະ ເຂດຕະຫຼາດໂຄກໂພທາງໜ້າເຮົານະ ກໍຊິເລາະເຂົ້າໄປ ຜ່ານອອກໄປພຸ້ນ. ເຮືອນໃຫ້ເຊົ່າເດ້ນີ້ ເຈົ້າໃຫ້ເຊົ່າຢູ່ນີ້. ໂອ້ ຫຼັງໃຫຍ່ເດ້. ເຮົາຊິໄປຖ່າຍບາງເທື່ອ ບາງຄົນຢາກເຫັນ ຢາກເຊົ່າ ຢາກຫຍັງເນາະ ຕິດປ້າຍຢູ່ນີ້ເນາະ. ນີ້ໃຫ້ເຊົ່າເນາະ ນີ້ຫຼັງໃນເປັນປະມານສອງຊັ້ນ ນີ້ມີເບີໂທ ເຮືອນໃຫ້ເຊົ່າ ມີເບີໂທ ມີຫຍັງປະມານນີ້ເນາະ. ທາງນັ້ນກໍຕິດແຄມຂອງເຮົາເຂົ້າມາ ຖ້າຜູ້ໃດຢາກເຊົ່າກໍຕິດຕໍ່ມາຫາເພິ່ນ ຕາມເບີໂທທີ່ເຮົາເຫັນນັ້ນແຫຼະ. ເຂດນີ້ໃກ້ຊັງຈຽງ ອອກນີ້ໄປຫາຊັງຈຽງກໍປະມານຫຼັກໜຶ່ງ ໃກ້ຕະຫຼາດນີ້. ຢູ່ນີ້ມີຕະຫຼາດໂຄກໂພຢູ່ນີ້. ຕະຫຼາດໂຄກໂພນີ້ກໍມີຫຼາຍຢ່າງຢູ່ເພິ່ນຂາຍນະ. ນັບຕັ້ງແຕ່ປູປາກຸ້ງຫອຍຂຶ້ນເມືອ ຊີ້ນໝູ ຊີ້ນງົວ ຜັກໝີ່ ຈີນາງ ອາຫານແຫ້ງ ແມ່ນຫຍັງກໍມີຫັ້ນເນາະ ອາຫານທະເລາະທະເລກໍມີ. ຕົ້ນມະຂາມ. ຮ້ານອາຫານ. ອັນນີ້ຂຶ້ນກັບບ້ານຫຍັງລະເນາະ? ມີບ້ານໜອງ ບ້ານໃນ ບ້ານຫຍັງ. ຮ້ານອາຫານຄົນມາເຕັມເລີຍ. ຮ້ານອາຫານອັນນ່າ ຂອງວິວ ລົດຈອດທາງຫຼັງເຕັມເລີຍ. ເບື້ອງນັ້ນຈະຊົມວິວນ້ຳຂອງ ເບື້ອງໜ້າຮ້ານເບື້ອງນັ້ນ. ເຂດບ້ານໜອງປາໄນລະບໍ່ນີ້? ມີເສົາອາກາດ ເປັນແຕ່ນໂທລະທັດລຸ້ນເກົ່າ. ໂທລະທັດນີ້ສ່ວນຫຼາຍກໍເຄເບິນເນາະ ບາງຄົນກໍໃຊ້ເສົາ ໄດ້ໃຊ້ສັນຍານແບບນັ້ນເບິ່ງກໍມີ ແລ້ວແຕ່ຄວາມສະດວກຂອງໃຜລາວ. ດິນໃຫ້ເຊົ່າ ນີ້ກໍຂາຍງານນີ້ ເພິ່ນມີເບີໂທແບບນີ້ນຳ. ອັນນີ້ກໍຂາຍດິນພ້ອມເຊົ່າ. ໂອ້ ເຂົາເຈົ້າຕິດປ້າຍໃຫ້ເຊົ່າໃຫ້ຂາຍຫຼາຍ. ບ້ານໜອງປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ດ້ານຫຼັງຂອງໂຮງແຮມຈີ. ຢູ່ນີ້ກໍຄົນຫ້ອງແຖວ ໂອ້ຍ ທາງອອກມາແບບນັ້ນເລີຍເວີຍ. ລົດເມື່ອກີ້ນັ້ນຈຶບອອກມາເລີຍ. ບ້ານໜອງປາໄນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເລາະບ້ານເດີທຸກຄົນ ບ້ານອຸໂມງແລ້ວເດ້ບັດນີ້ນະ. ໜອງປາໄນແລ້ວຕໍ່ໄປອຸໂມງຂຸນຕາ ແລ້ວກໍສີຖານ. ໄຂ່ສີຖານມາທາງຫຼັງເຮົາແລ້ວເປັນເມືອງສີໂຄດຕະບອງ. ໄຂ່ບ້ານວັດຈັນໄປທາງໜ້າພຸ້ນລະເປັນເມືອງອັນນັ້ນລະ ເປັນເມືອງຈັນທະບູລີລະ. ມີເຮືອນໄມ້ຊົງລາວເດີມຫຍັງກໍຍັງເຫັນຫຼາຍຢູ່ໃນຂອບເຂດນີ້. ບັນຍາກາດສົດໆ ເລາະບ້ານ ອັບເດດ. ເຮົາເຄີຍລະເລາະແລ້ວ ເຮົາບໍ່ເລາະແລ້ວ ຄືວ່າບໍ່ອັນນັ້ນນະ ບໍ່ຄັກບໍ່ແນ່. ເຄີຍເລາະຕະຫຼອດລະ ບໍ່ນອນກໍບໍ່ຫຼັບ ມາເລາະແລ້ວໄປນອນຄືວ່າຫຼັບດີ. ເຄີຍເລາະເຄີຍເບິ່ງ ຍັງເປັນເຂດບ້ານອຸໂມງຢູ່ເຂດນີ້. ໄປອອກທາງບ້ານນັ້ນນະ ສີຖານພຸ້ນເລີຍ. ມື້ນີ້ມັນຟ້າບົດເນາະ ມື້ນີ້ນະ. ເລາະບ້ານໃນມື້ຟ້າບົດ. ບ້ານຂຸນຕາທ່າ. ໂອ້ ນາຍເຮັດເຮືອນໃໝ່ເດ້ ໃນຊົງລາວເດີມ. ໄປທາງໜ້າເຮົາກໍຊອດອອກເຂດແຄມຂອງເລີຍ. ໂອ້ ຫາວນອນ. ບ້ານຂຸນຕາທ່າ. ໂອ້ ເດັກນ້ອຍເຂົາເຈົ້າ ນີ້ມີເຂດຍົກ ເຂົາເຈົ້າກໍ່ສ້າງຕຶກ. ນີ້ທາງໜ້າເຮົາໄປຊອດອອກແຄມຂອງ. ໂອ້ ໄກສົມຄວນ ຍາວສົມຄວນລະບໍ່ ຄລິບນີ້ທຸກຄົນ. ຖ້າເຮົາມາທາງນັ້ນກໍມາໄດ້ເມື່ອກີ້. ໂອ້ ລົດລາວໃຫຍ່ຄັກເລີຍ. ໂອ້ ເພິ່ນເອົາຖົງມາໃສ່ໃໝ່ເດ້ ຖົງສາດມາໃສ່ ຖົງສາດ ຖົງຜັກ ຖົງສີແດງນັ້ນເປັນຖົງຜັກ. ຮ້ານຊີ້ນດ່ານເດີ. ຈະເອົາອັນນີ້ໃສ່ ຝົນຕົກ. ໂອ້ ເປີດຮ້ານເປີດຫໍໝົດແລ້ວ ຄົນເລີ່ມມາແລ້ວຊັ້ນນີ້. ບ່ອນຫຼິ້ນ ບ່ອນກິນ ບ່ອນທ່ຽວ. ຕຳໝໍ້ແຈ່ວຮ້ອນ. ແຖວນີ້ກໍມີໂຮງແຮມ ມີບ້ານພັກຫຼາຍຢູ່ນີ້ ລົງມາກໍມີອັນຢູ່ອັນກິນນີ້ເລີຍ ຖ້າຜູ້ໃດມາພັກຢູ່ແຖວນີ້. ໃກ້ກັບຈຸດແລນມາກ ຈຸດທ່ອງທ່ຽວ. ໂອ້ ລົງໄປທາງນັ້ນ. ນີ້ ໂອ້ ວິວຕຶກທາງໜ້າ ສອດເອົາຊ້າງສາມຫົວນະ. ຕຶກນີ້ແລ້ວລະເນາະ ທາງເທິງຄວາມສູງປະມານນັ້ນທຸກຄົນ. ປ່ຽນແປງໄປເລື້ອຍໆແຫຼະ ບ້ານເຮືອນຢູ່ເຂດນີ້ກໍໄດ້. ຄົນເຂົ້າມາຢູ່ຫຼາຍ ແລ້ວກະ ບໍ່ແມ່ນຄົນເຂົ້າມາຢູ່ຫຼາຍ ຕຶກເຂົ້າມາຢູ່ຫຼາຍ ແລ້ວກະຫຼາຍຂຶ້ນ ຫຼາຍຂຶ້ນເນາະ. ມີຕຶກໜຶ່ງກະເປັນສອງຕຶກ ສາມຕຶກ ຄູ່ດຽວຂຶ້ນມາ. ມີດິນວ່າງໆຢູ່ນີ້ກໍບໍ່ດົນເດ້ ລອງເບິ່ງ. ມີຕຶກໜຶ່ງຢູ່ນີ້ລະ ລຸບໆໆໆ ມາຢູ່ ຂຶ້ນໆໆໆເລື້ອຍໆ. ອີກ 10 ປີ 20 ປີໄປນີ້ ຕຶກສູງນີ້ຫຼາຍ ນະຄອນຫຼວງວຽງຈັນເຮົານະ ເພາະວ່າເພິ່ນເປີດກວ້າງເນາະ. ມີໂຄງການຢູ່ໃນ ເພິ່ນເປີດກວ້າງໃຫ້ນັກລົງທຶນ ໃຫ້ນັກທຸລະກິດເຂົ້າມາຢູ່ ມາເຮັດ ມາສ້າງ ມາລົງທຶນ ແລ້ວມັນມີຫຼາຍເຂົ້າມາ. ຫຼັງຈາກໂຄວິດ-19 ຜ່ານໄປນີ້ ເພິ່ນເປີດກວ້າງເລີຍ ເລື່ອງການລົງທຶນຂອງ ເຂົ້າມາຂອງນັກລົງທຶນນີ້ນະ ເຮົາຈະເຫັນເພິ່ນເຂົ້າມາຫຼາຍໆເລີຍ. ເປັນຕົ້ນກໍບໍລິສັດຂອງຄົນຈີນນີ້ເຂົ້າມາຫຼາຍກວ່າໝູ່. ມັນບໍ່ໄດ້ມີແຕ່ຈີນເດ້ທຸກຄົນ ກໍມີຫຼາຍປະເທດທີ່ເຂົ້າມາ ແຕ່ວ່າຫຼາຍອັນດັບຕົ້ນໆນະ ຄົນຈີນຫຼາຍກວ່າໝູ່. ເພາະວ່າຄົນຈີນນີ້ເຂົາເຈົ້າມັນຫຼາຍນະເນາະທຸກຄົນ. ເຂົາເຈົ້າບໍ່ແມ່ນວ່າມີຄົນດຽວເດ້ ເຂົາເຈົ້າເຮັດ ເຂົາເຈົ້າຮ່ວມທຶນດຽວ. ບໍລິສັດໜຶ່ງນີ້ເປັນສອງສາມຄົນ ເຂົາເຈົ້າຮ່ວມທຶນກັນເຮັດ. ຄືບ່ອນເຮົາຢູ່ຄືກັນ ໂຮງແຮມຄົນຈີນນີ້ ເຂົາເຈົ້າກໍມີເຖົ້າແກ່ຮອດສອງສາມຄົນພຸ້ນ ເຈົ້າຮ່ວມທຶນດຽວນະ ຮ່ວມທຶນດຽວເຮັດເປັນອັນນ່າ ໂຮງແຮມອາພາດເມັນ. ພໍຈະມີແນວລົງທຶນ ມີແນວເຮັດ ເຂົາເຈົ້າ ຄົນຈີນນະ. ເຂົາມາຢູ່ບ້ານເຮົານີ້ ໂອ້ ຫຼາຍ ເຮັດຫຼາຍແນວຫຼາຍອັນ ຫຼາຍອີກ. ເຮົາໄປສະໜາມບິນແມ່ນແຕ່ຄົນຈີນລ້ວນໆ ທີ່ເຂົາເຈົ້າມາ ໄປມາ ໄປມາ ໃຊ້ບໍລິການນະ. ບັນຍາກາດສົດທຸກຄົນ. ໂອ້ ໄດ້ 20 ນາທີແລ້ວ. ກໍຊິປະມານນີ້ເດ້ທຸກຄົນ ຄລິບນີ້ນະ ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມ. ຂີ່ເພິ່ນຫ້າມລ້ຽວທາງນັ້ນເດ້ເນາະ. ໂອ້ ບາງເທື່ອເຮົາມາ ເຮົາຍັງລ້ຽວໄປເດ້ ເຮົາຊິລ້ຽວໂຄ້ງທາງນີ້ແຫຼະ ໂຄ້ງກັບ. ນີ້ເປັນວິທະຍາໄລເຕັກນິກປ່າສັກເນາະ ວິທະຍາໄລເຕັກນິກປ່າສັກ. ຫຼາຍຄົນໜ້າຈະຈົບຢູ່ນີ້ເນາະ ຈົບແລ້ວກໍໄປເຮັດວຽກເຮັດການນີ້ລະ ວຽກນັ້ນໄປ. ບາງຄົນຄິດຮອດເດ້ ມາແບບນີ້ລະ ມາຮຽນຈົບໄປແລ້ວກໍໄປຢູ່ ບາງຄົນກໍໄປຢູ່ຕ່າງປະເທດ ບາງຄົນກໍຢູ່ນຳບ້ານນຳເມືອງເຮົານີ້ຫຼາຍ ບາງຄົນກໍເຂົ້າເຮັດລາເຮັດການນຳພັກນຳລັດ ແລ້ວແຕ່ຂໍ້ສະດວກຂອງໃຜລາວນະ. ຕົວນີ້ນີ້ຫ້າມລ້ຽວຂວາເດີ ຜູ້ໃດມານະ ເປັນທາງລົງມາເດ້ ຜູ້ໃດລ້ຽວຂວາຂຶ້ນໄປແລ້ວແມ່ນໂດນໂລດແຫຼະ. ໂຮງແຮມຫຼາຍນີ້ ຂຶ້ນມາໃໝ່ ໂຮງແຮມ ໂຮງແຮມຫຼູແລ້ວແຫຼະ ເຂດນີ້ກຳລັງສ້າງຢູ່ທາງໜ້າ ກໍຫຼູຫຼາລະດັບສາກົນ. ລ້ຽວຊ້າຍ ລ້ຽວຂວາເນາະ ທາງໜ້າກຳລັງເຮັດຢູ່ ໃຫຍ່ ໂຮງແຮມຂາວພລາຊາ ໃຫຍ່ຢູ່ ໂຮງແຮມນີ້ກໍ ເຈົ້າຊີວິດໄທເພິ່ນກໍມາປະທັບຢູ່ນີ້ ຕອນເພິ່ນມາຢ້ຽມຢາມລາວເຮົາ. ອົງປັດຈຸບັນເນາະ ພະເຈົ້າຢູ່ຫົວຂອງປະເທດໄທ. ໂອ້ ຂຶ້ນເປັນ ຣ.10 ເນາະ. ຍິງມີຫຍັງນະ. ໜ້າຖະໜົນອາຊຽນເຟສ 2 ລະ. ໂອ້ ນີ້ກໍມີບ່ອນສາກລົດໄຟຟ້າ ເບິ່ງນະ ອາຫານທະເລ. ລ້ຽວຂວາໄປທາງນີ້ໜ້ອຍໜຶ່ງເນາະທຸກຄົນ. ໂອ້ ລົດທາງນັ້ນມາ ຖະໜົນສີທອງ ໄປຊອດເອົາກິນລົດເມສາຍເໜືອພຸ້ນແຫຼະ. ອ່ະ ຄລິບນີ້ປະມານນີ້ຊະທຸກຄົນເອີຍ. ຂອບໃຈທຸກທ່ານທີ່ເຂົ້າຮັບຊົມຄລິບຂອງເຮົາເນາະ. ດຽວເອົາໄວ້ພົບກັນໃໝ່ໃນວິດີໂອຖັດໄປທຸກຄົນ ວ່າເຮົາຈະໄປຖ່າຍໃສ ອັບເດດຫຍັງໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ຢ່າລືມລໍຮັບຊົມໃນຄລິບຖັດໄປ. ຄລິບນີ້ເຮົາຊິຂໍຈົບໄວ້ພຽງສ່ຳນີ້ລະ. ໂອ້ ຍາວຍືດສົມຄວນທຸກຄົນເອີຍ ເຮົາຖ່າຍມານະ. ພຸ້ນ ຕັ້ງແຕ່ເຂດສີໄຄພຸ້ນນະ ເຮົາມາຈົນຮອດພີ້ເນາະ ຍາວສົມຄວນທຸກຄົນເອີຍ. ນີ້ເຂົາເຈົ້າມີດິນນະ ດິນໃຫ້ເຊົ່າຕັ້ງໂຮງແຮມ. ໂອ້ ມີດິນໃຫ້ເຊົ່າຕັ້ງໂຮງແຮມ ນີ້ເຂົາເຈົ້າມາຂຽນ ກໍດິນເຊົ່າຕັ້ງໂຮງແຮມນີ້ກໍຖືວ່ານັ້ນຢູ່ເດ້ ເຂົາຕ້ອງການ ນັກລົງທຶນຕ້ອງການຫຼາຍຢູ່. ອ່ະ ປະມານນີ້ທຸກຄົນເອີຍ ຂອບໃຈທີ່ຮັບຊົມເນາະ ສະບາຍດີ. ໂອ້ ວຽງຈັນຂວັນໃຈລາວ.